ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 20 ເວົ້າກ່ຽວກັບການເບິ່ງ, ເຫັນ ແລະ ຊອກ. ຂໍ້ 2 ບົດເລື່ອງກ່ຽວກັບການເບິ່ງ, ເຫັນ ແລະ ຊອກ. ບົດເລື່ອງຊອກຫາຮວກ. ນາງຄຳມີ ແລະ ນາງຈັນທີຍ່າງກາຍໜອງ. ກີກີ ໝາຂອງຄຳມີກໍໄປນຳເຂົາເຈົ້າ. ກີກີ ເຮັດຫຍັງ? ກີກີຊອກຫາສັດ, ເຮົາພັກຢູ່ນີ້ຖ້າມັນເນາະ. ເບິ່ງບ່ອນນີ້ ມີຮວກຫຼາຍໆ, ເຈົ້າເຫັນມັນບໍ່? ແມ່ນ, ຂ້ອຍເຫັນ, ມັນຍັງບໍ່ມີຂາເທື່ອ. ເຮົາມາຊອກຫາຮວກທີ່ມີຂາເນາະ. ເບິ່ງໃກ້ຕົ້ນຫຍ້ານີ້, ຂ້ອຍເຫັນຮວກໂຕໜຶ່ງທີ່ມີສອງຂາ. ແມ່ນ, ຂ້ອຍກໍເຫັນຄືກັນ. ພວກເຮົາມາຊອກຫາຮວກທີ່ມີສີ່ຂານຳກັນ. ເບິ່ງພຸ້ນ, ມີຮວກທີ່ມີສີ່ຂາ. ແມ່ນ, ຂ້ອຍກໍເຫັນ. ມາຊອກຢູ່ຕົ້ນຫຍ້າບ່ອນນີ້ເນາະ. ຂ້ອຍຢາກຊອກຫາກົບນ້ອຍ. ພໍດີ ກີກີເຫົ່າ. ກີກີ ເຫັນຫຍັງບໍ່? ເບິ່ງດູ, ເຫັນກົບນ້ອຍບໍ່? ກີກີ ເຫັນກົບນ້ອຍຫຼາຍໂຕຢູ່ຕົ້ນຫຍ້າ. ແມ່ນ, ຂ້ອຍກໍເຫັນ, ເປັນຕາຮັກຫຼາຍ.